ເບີຫຼານມາລະຈົດໃຫ້ແຕ່ໄປໂຮງໝໍ. ມາ. ໂອ້ຍ ຖ້າຈຸບໄດ້ຢູ່ໂຮງໝໍພຸ້ນຫາ. ມາ. ໄປພ້ອມຜົວນາງກໍໄດ້. ພໍ່ເຖົ້າ ຫຍັບມາແປະນີ້ນະ. ມານີ້ກ່ອນ ມາພີ້ກ່ອນ. ປີໜ້າມາໃສ່ກ້ອງຢູ່ແມ່. ມັນຊິບໍ່ຫຍັບຫງາຍທຸ່ມບໍ່? ມາ ດຽວເຮົານັ່ງຢູ່ນີ້ກ່ອນເດີ. ເອົາ ພີ່ນ້ອງເອີຍ ມາເຈີກັນແລ້ວມື້ນີ້ຫັ້ນ. ດຽວວ່າແຕ່ຄຳຊິສຳພາດໜ້ອຍໜຶ່ງ. ເຂົາເຈົ້າເດ້ ລູກຫຼານກໍຢາກຮູ້ນີ້ ໄປເຈີດຽວຢູ່ທີ່ໃດເກາະ? ເຈີຢູ່ໂຮງໝໍ ໂຮງໝໍອັນຍົມມະລາດນະ. ໂຮງໝໍ. ໂຮງໝໍ ໄປນຳຜົວອີກຕິລະບໍ່? ເປັນຫຍັງຕອນນັ້ນ? ລູກສາວກັນນີ້. ຕອນນັ້ນເປັນຫຍັງ? ບໍ່ສະບາຍ ຜົວອີນີ້ກໍໄດ້ ເປັນເຈັບໄຂ້. ແລ້ວພາລູກເຂີຍໄປ. ພາລູກເຂີຍໄປ. ເປັນຫຍັງຕອນນັ້ນນະ? ອັນໄມ້ຖືກນີ້ເດ້. ຖືກແຂນນີ້ເດ້ ຈະໄປປະເດ້ຄ່ະ. ໄປປົວເດ້. ແລ້ວອັນນີ້ກໍພໍດີ ອັນນີ້ລາວລະໄປນຳຫຼານ ລາວວ່າໄປປະໃສ່ເຕັ້ງ ເປັນໃສ່ເຕັ້ງ. ລົບດຽວເລີຍ ລົມ. ລົມດຽວຈັກມື້ຢູ່ຫະ? ບໍ່ຮອດມື້ລະ ຊົ່ວໂມງດຽວ. ວ້າ ຊົ່ວໂມງໜຶ່ງ. ປ້າ. ແລ້ວລາວລະເວົ້າວ່າ ເອົາເບີໂທໃຫ້ຂ້ອຍແມ່ວ່າ. ລາວລະຈົດໃຫ້. ລາວເມືອລາວລະໂທ. ໂອ້ ຄິດບໍ່ລະວ່າລາວຊິໂທ? ຄິດບໍ່ວ່າລາວຊິໂທ? ຂ້ອຍກໍບໍ່ຫວັງອົກຫວັງໃຈວ່າລາວຊິໂທ. ອັນເມືອຮອດເຮືອນລາວກໍໂທ. ຢູ່ໂຮງໝໍລາວກໍໂທ. ຂ້ອຍລະໂທໄປວ່າຂ້ອຍຊິບໍ່ມີເງິນໄດ້ວ່າ ຊ່ຳຂ້ອຍຈະເບິດເງິນວ່າ ລາວລະໂອນໃຫ້ເດ້. ໂອ້ ໂອ້ ໃຈປ້ຳປານນັ້ນບໍ່ເຖົ້າ? ໂອ້ ໂອ້ ເປໄດ້ເສີຍ. ແນວເຮົາມັກ. ໂອ້ ຜູ້ແນວເຮົາມັກລະ. ເຮົາຖາມອີ່ຫຼີກໍພໍເອົາໄດ້ຢູ່ບໍ່? ພໍ່ເຖົ້າແກ້ວນີ້ພໍເອົາລາວໄດ້ຢູ່? ເອົາໄດ້ຢູ່. ເອົາໄດ້ຢູ່ເນາະ. ເອົາເລີຍລະ ເອົາເຮືອນ. ໃຫ້ຊູບນີ້ຈ້ະ ນະ ໃຫ້ຜູ້ຊູບ ບໍ່ໄດ້ຊູເດ້ ຄັນເມືອເຮົາເມືອຢາ. ກໍທ່ຽວໄປທ່ຽວມາ. ເຮືອນເຮົາເດ້ ບໍ່ຢາດອກ ທ່ຽວນັ້ນຊິບໍ່ຢາ. ລູກເອີຍ ເພິ່ນຢູ່ເຮືອນຂ້ອຍ ລູກສາວຂ້ອຍກໍເມືອເຮືອນຜົວປີ. ອັນນີ້ກໍຢູ່ຜູ້ດຽວອີກ. ເຮົາກໍຢູ່ຜູ້ດຽວ. ຢູ່ພຸ້ນກໍຢູ່ຜູ້ດຽວ ເຮັດແນວໃດ? ສວນກ້ວຍສວນອ້ອຍເຮົາເດ້ ນາເຮົາເດ້ ເຮົາບໍ່ໄດ້ເຮັດດອກນາ 10 ປາຍປີແລ້ວ. ບໍ່ເຮັດນາກໍໄດ້ກິນເຂົ້າຢູ່. ໄດ້ກິນເຂົ້າ. ກິນກໍກິນນຳລູກນຳຫຼານເນາະ ລູກຫຼານລ້ຽງ. ໂອ້ ລາວເອົານາໃຫ້ເຂົາເຮັດ ລາວກໍໄດ້ແລ້ວເຂົ້າ. ບໍ່ ລາວຊື້. ເງິນເດືອນກໍມີຢູ່ຊັ້ນເນາະ. ເງິນເດືອນເຮົາລະຊິ ເຮັດແນວໃດດີ? ກັນວ່ານັ້ນແລ້ວກໍຊຸບລົງບໍ່ໄດ້ດຽວແລ້ວກັນເນາະ ຄົນກໍພາເນາະ. ໂອ້ ຂຶ້ນບໍ່ກ່ອນ ຢູ່ຟ້າວເວົ້າ. ລູກຫຼານເດ້ລະ ບໍ່ມີໃຜຢູ່ເລີຍເຮືອນ. ມີໃຜ? ລູກຂ້ອຍກໍເມືອໄປນີ້ລະບໍ່? ຢາກເທົ່າ ລູກສາວລາວຜູ້ດຽວ ຈຸນີ້ລູກເຈົ້າເມຍນ້ອຍເຕັມເຮືອນ ກໍເອົາເຮືອນ ຍັງແຕ່ເຮືອນເຍີກໍຍັງແຕ່ຂ້ອຍຜູ້ດຽວ. ລູກຫຼານ ຫຼານສອງຄົນຫັ້ນ ຢູ່ນຳພໍ່. ມັນກໍບໍ່ໄດ້ຍາກດອກ ສ່ຳເຮືອນຊື່ໆເນາະ ຄວາມຄິດໄດ໋. ອັນນີ້ຊາຄວາມຄິດ ສົມມຸດວ່າ ໂອ້ ເດືອນໜຶ່ງສອງເດືອນ ຊ່ວງຕົກແລ້ງຕົກຫຍັງໄປມາສະດວກສະບາຍ ໄປຢູ່ພຸ້ນກ່ອນ ແລ້ງຕົກຝົນປຶບ ນີ້ແຫຼະ ມາຢູ່ພີ້ລະເວີຍ ແນວນັ້ນແຫຼະເນາະ. ທາງຊິສະດວກຢູ່ກໍ ດຽວນີ້ກໍທາງແມ່ນໃຈລະແປງຫົວຢາງເດ້. ໂອ້ ບ້ານເພິ່ນ ທາງບ້ານລາວນີ້ນະ ທາງບ້ານລູກສາວຂ້ອຍເຂົາເຈົ້າວ່າຈະແປງທາງຫົວຢາງ. ແມ່ນໆໆ 2 ປີ. ອ້າວ 2 ປີກໍຮຽບຮ້ອຍແຫຼະ. ໄກເວົ້າ ກໍແລ່ນລົດສະບາຍຕິ ແຕ່ບໍ່ມີລົດແລ່ນໝົດເທົ່ານັ້ນແຫຼະ. ສະບາຍຢູ່ນະ ບໍ່ໄດ້ຍາກນະ. ເວົ້າເລື່ອງໃຈປະສົງແລ້ວ ທາງໄກກໍເປັນໄກ. ໃຈປະສົງແລ້ວເນາະ ກາງດົງເອີ້ນວ່າເຫຼົ້າ. ນັ້ນລະບໍ່? ໃຈຂີ້ຄ້ານກາງບ້ານເອີ້ນວ່າໜາມ. ນັ້ນ ນັ້ນລະໃດ໋. ໂອ້ຍ ເຮັດແນວໃດຂີ້ຄ້ານຊິໜາມໂກ້ກໍບໍ່ໄປກໍ. ແມ່ນ ຄັນວ່າມັກຮັກແລ້ວ ໄກວ່າ ໜາມສ່ຳໃດກໍຍັງມ່ວນ. ເປັນແນວໃດກໍຕາຍຕົວໃຊ່ ຄືເຂົາເຈົ້າເວົ້າ. ໂອ້ຍ ເຊື່ອລະ. ອ້າວເນາະ ໃນໃຈລາວຊິພໍໃຈ ລາວບໍ່ພໍໃຈ ຊິເຮັດບໍ່ໄດ້. ຖ້າວ່າເວົ້າແລ້ວກໍກັບເມືອ ມັນບໍ່ໄດ້ ມັນເວົ້າເລື່ອງເຫດຜົນນີ້ ມັນຂຶ້ນກັບວ່າ ຄັນເຮົາຢາກໄດ້ແລ້ວ ມັນບໍ່ມີເຫດຜົນ ແມ່ນຄວາມ ທີ່ຈະສຸດຫຼັງ ມາພີ້ ໄປພຸ້ນ ໄປພຸ້ນ ມາພີ້ ໄປພຸ້ນກິນເຂົ້າ ມາພີ້ກິນປາ ຄືເພິ່ນເວົ້າເນາະ. ນັ້ນລະ ບໍ່ຍາກລະ ມານັ້ນນະ ແມ່ນບໍ່ ຄົນເຄິ່ງກາງ ມີແນວຢູ່ແນວກິນກໍມາຢູ່ຫາກິນຢູ່ພີ້ ນັ້ນລະເວົ້າ ລູກຫຼານນະພີ້ ເຂົາບໍ່ໃຫ້ຫາດອກ ມັນອັນນັ້ນ ຊ້ຳມັນມາ ພາສວນເນາະ ສວນໜັກ ສວນກ້ວຍ ສວນຫຍັງ ມາເບິ່ງສວນ ມາເບິ່ງສວນແລ້ວກໍມາພີ້ ເອົານີ້ໝົດເລີຍ ເຂົາກິນ ມີງົວ ບໍ່ມີງົວຄວາຍກິນ ກິນບໍ່ໝົດ ຄົນກິນ ເອີ ໂອ້ ຫຼາຍ ເອົາ ບໍ່ມີຄົນ ເອົາລົດໄຖມາ ເອີ ຕ້ອງໄດ້ ຄັນຊິເວົ້າແລ້ວກໍຕ້ອງໄດ້ທຽວໄປຢ້ຽມເນາະ ຢ້ຽມສວນຈັກໜ້ອຍໜຶ່ງ ຢ້ຽມໄປຢ້ຽມມາຢູ່ນີ້ກໍທຽວໄປທຽວມາ ເອົາ ກໍຊິເປັນສັງ ເປັນຫຍັງ ນັ້ນໄປຢູ່ພຸ້ນເດືອນໜຶ່ງ ມາຢູ່ພີ້ 2 ເດືອນ ມາຢູ່ພຸ້ນ 2 ເດືອນ ມາພີ້ເດືອນໜຶ່ງ ໄປມາກໍໄດ້ ໃຈຖືກກັນແລ້ວ ດິນຕໍ່ແຜ່ນເນາະ ດິນຕໍ່ແຜ່ນ ຫຼາຍກໍລອຍນ້ຳລອຍໃນໄຂ່ ໂອ້ ຂີ່ຍົນ ຂີ່ຍົນຊິບໍ່ຮູ້ເອັນນະເລີ ບໍ່ມີເງິນເລີຍ ບໍ່ຮອດບ້ານຈ້ະ ເອົ້າ ພີ່ນ້ອງ ດຽວເຮົາຊິມາລົມເລື່ອງ ເພິ່ນຊິຕົກລົງກັນວ່າຈັ່ງໃດເດ້. ດຽວຕອນນີ້ນີ້ເຮົາຊິພາເພິ່ນມາຄົບແລ້ວ ແລ້ວກໍຮູ້ແລ້ວວ່າ ຕອນນັ້ນເຈີກັນຢູ່ໂຮງໝໍເນາະ. ຢູ່ໂຮງໝໍ ໂຮງໝໍຍົມມະລາດ ຍົມມະລາດ ແລ້ວກໍເອົາຫຼານລາວໄປຜ່າຕັດ. ດີແລ້ວບໍ່ດຽວນີ້? ດີແລ້ວ ຂຶ້ນມາພຸ້ນແລ້ວ ໂປະຕັງເບາະດຶງອອກ ນີ້ກໍປົວ ໂອ້ ໄປ ເພິ່ນໂທມາ ເພິ່ນກໍໃສ່ຄາລົມເຈົ້າ ເພິ່ນກໍແບບຍົວະເຈົ້າຢູ່ບໍ່? ຍົວະຢູ່ເນາະ. ຈັກສ້າງຍົວະເນາະເຈົ້າເນາະ. ເພິ່ນເວົ້າແນວນີ້ໄດ໋ ພໍ່ເຖົ້າເພິ່ນລົມ ພໍ່ເຖົ້າເພິ່ນລົມກັບເຮົາ ເພິ່ນວ່າ ດຽວພາໄປເບິ່ງຜູ້ສາວຢູ່ນຳມຽນ ໂອ້ ແຕ່ດົນແລ້ວເດ້. ຜູ້ໃດນໍຢູ່ນຳມຽນນີ້ ເຮົາກໍໄປຢູ່ນະນຳມຽນ ແຕ່ບໍ່ໄດ້ມາໂຊນທາງນີ້ນະ. ຄືວ່າມາແລ້ວມາເຈີ ໂອ້ ຈື່ຢູ່ເນາະເຈົ້າກໍເນາະ ຢູ່ໃນໃຈສະເໝີເນາະ. ໃຈເວົ້າ ບຸນຫຼານເນາະ ແຈກ ບໍ່ທັນເມືອເຮືອນນັ້ນນະ ກາຍມາພີ້ເລີຍ. ຢູ່ກະເລີຍເຮັດຢູ່ບ້ານນະ ບ້ານພຸ້ນແຫຼະ ບ້ານນະພອງ. ເອົາ ຊິໄດ້ລົມເລື່ອງຄ່າດອງຫຼືບໍ່ ດຽວມາລຸ້ນນຳກັນ. ຢູ່ໃສບ້ານເກົ່າ? ພຸ້ນແຫຼະ ນ້ຳເທີນ ເຂື່ອນທີສອງພຸ້ນແຫຼະ ທາງເມືອຫຼັກຊາວ. ໂອ້ ໂອ້ ຢູ່ພຸ້ນນະ. ເອົ້າ ຍັງມີບ້ານຢູ່ຕິ? ມີກໍ ຍັງຈັກຫຼັງ? ບ້ານເກົ່າແຕ່ຂ້ອຍນະບໍ່. ອັນນີ້ຂ້ອຍຍ້າຍມາບ້ານນ້ຳມຽນໄດ້ ອັນໂຮງການເອົາມາໄດ້. ເອີ ແຕ່ກີ້ ໂອ້ ບ້ານເກົ່າຍັງມີຄົນຕິ? ມີກໍ ບ້ານເກີດເມືອງນອນ ບ້ານພໍ່ບ້ານແມ່. ບ່ອນຂົວຫາບໍ? ເອົ້າ ເຮືອນຢູ່ໃສຄືບໍ່ເຫັນ? ພຸ້ນແຫຼະ ຢູ່ລຸ່ມພຸ້ນແຫຼະ ຢູ່ລຸ່ມໜ້າເຂື່ອນພຸ້ນແຫຼະ. ເອີ ຍັງຈັກຫຼັງຢູ່ພຸ້ນນະ? ຫຼາຍຫຼັງກໍ ອໍ ອໍ ຍັງຢູ່ພຸ້ນດຽວນີ້ຫະ? ຢູ່ພຸ້ນແຫຼະ ພໍ່ຂ້ອຍແມ່ຂ້ອຍ. ໂອ້ຍ ໄປລົມຢູ່ພຸ້ນບໍ່? ໄປ ຂຶ້ນລົດເຮົາໄປເລີຍ. ອໍ ບໍ່ໄດ້ ຍັງຂີ່ເຮືອໄດ້. ອໍ ໄດ້ຂີ່ເຮືອໄປອີກ. ເອີ ບໍ່ແມ່ນດິນເຈົ້າແຜ່ນໄດ້. ເອີ ໂອ້ ສະແດງວ່າຕ້ອງໄດ້ໂທຫາເຂົາເຈົ້າກ່ອນ ແລ້ວເປັນມື້ອື່ນຈັ່ງໄປຈັ່ງໄດ້. ເອີ ໄປຕ້ອງໄດ້ນອນຄືນໜຶ່ງ. ແມ່ນ ໂທແລ້ວເຂົາເຈົ້າມາຕ້ອນເອົາຢູ່ນ້ຳຈົວນີ້ແຫຼະ ໄດ້ນອນຄືນໜຶ່ງຍັງຮອດ. ແບບຄວາມໝາຍຄືໄປພຸ້ນແລ້ວກໍໄດ້ນອນ ແລ້ວຈັ່ງໄດ້ກັບມາ. ເອີ ເຂົ້າໃຈລະ ມື້ອື່ນຈັ່ງໄປ. ເອີ ແບບວ່າລາວວ່າເມືອສາກ່ອນເນາະ. ເມືອເບິ່ງບ້ານພໍ່ກ່ອນ ມື້ອື່ນດຽວຊິພາໄປ. ໄດ້ເຫາະ? ໂທໄດ້ບໍ່? ໂທຫາເຂົາເຈົ້າ ໄດ້ກໍ. ບາງເທື່ອກໍຕິດ ບາງເທື່ອກໍບໍ່ຕິດ ມັນບໍ່ຢາກມີສັນຍານ. ບໍ່ຢາກມີສັນຍານບັດເລີຍ ແຄ່ເຂົາເຈົ້າໂທມາລະໄດ້ ແຕ່ເຮົາໂທໄປລະບໍ່ໄດ້. ເຮັດແນວໃດຈັ່ງຊິໄດ້ໄປ ອັນ ລົມດຽວຊັ້ນນະ? ດຽວເຮັດໃດຈັ່ງຊິໄດ້ໄປລົມດຽວຊະ? ບໍ່ ມື້ເລີເຂົາເຈົ້າກໍໂທມາ ແມ່ນວ່າເຈົ້າທາງພີ້ເຈົ້າມີຄວາມພັດຄວາມໝາຍຄັກແນ່ຫັ້ນ. ເອົາ ເວົ້າດູ ພໍ່ເຖົ້າແກ້ວ ຄັນວ່າໄປແລ້ວຕ້ອງໄດ້ໄປລົມດຽວຢູ່ພຸ້ນແມ່ນບໍ່? ລົມກັບພໍ່ຂ້ອຍພຸ້ນແຫຼະ. ນັ້ນແຫຼະ ຄັນນັ້ນແຫຼະ ຂີ່ລົດເຮົາໄປ. ໄປຈອດຢູ່ພຸ້ນ ແລ້ວຈັ່ງພ້ອມພາ ດຽວເຂົ້າໄປບ້ານເກົ່າພຸ້ນ. ແລ້ວເຂົາເຈົ້າເອົາເຮືອມາຕ້ອນ ໃຫ້ເຂົາເຈົ້າເອົາເຮືອມາຕ້ອນເອົາ ໄປລົງໄປລົດແລ້ວໄປຈອດຢູ່ອັນແຄມທະຫານນີ້. ແມ່ນ ມື້ນີ້ແຫຼະ ມື້ນີ້ແຫຼະ ຖ້າເຮົາມາໂອ້ມາລົມດຽວນີ້ກ່ອນ ຄັນວ່າຄິດວ່າແນວໃດກໍໄປລົມດຽວຢູ່ພຸ້ນແຫຼະ ຊິເຮັດແນວໃດ ເປັນແນວໃດ ແລ້ວເຮົາກໍຈັ່ງພ້ອມພາດຽວ ເອົາເບຍເຮົາຫັ້ນແຫຼະໄປ ເບຍເຮົາກໍມີຢູ່ເຮືອນນະ ສອງແກັດ ແຕ່ເອົາໄປແລ້ວເບຍ ໄປໄວ້ເລີຍແຫຼະ ໄປກິນສະເຫຼີງສະຫຼອງເລີຍ ຕົບແຂ້ງຕົບຂາເລີຍ ແຂນແລ້ວກໍໃສ່ລົດນັ້ນນະເມືອເລີຍເນາະ. ໂອ້ຍ ເມືອສົ່ງຮອດບ້ານພໍ່ເຖົ້າແກ້ວເລີຍເດ້ ຄັນຕົກລົງນີ້ຂ້ອຍເປັນພາລະ ເມືອສົ່ງຮອດບ້ານເລີຍ ຮອດບ້ານພໍ່ເຖົ້າແກ້ວເລີຍ ໄປພຸ້ນຂ້ອຍກໍບໍລິການໃຫ້ ລົດສົ່ງຮອດເຮືອ ເຮືອຮັບໄປຕໍ່. ເຮືອກໍໂທ ມື້ແລງນີ້ເພິ່ນໂທຢູ່ບໍ່? ເພິ່ນໂທມາຢູ່ບໍ່ມື້ແລງນີ້? ຈັ່ງວ່າ ບໍ່ໄດ້ໂທລອງເບິ່ງ ເຫັນເຈົ້າໂທມາແລ້ວຕິດ ເຮົາໂທໄປແລ້ວຈັກເປັນຫຍັງ. ບາງເທື່ອເຮົາໂທໄປໄວ ເຂົາເຫັນເບີມັນຄ້າງເດ້ ເຫັນເບີມັນຄ້າງ ເຂົາເຈົ້າກໍຊິໂທກັບ ກໍໂທເບິ່ງ. ອັນນີ້ແຫຼະ ມື້ນີ້ແຫຼະ ເຮົາຊິໃຫ້ພໍ່ເຖົ້າແກ້ວຕົກລົງຫຍັງຊີ້ຊະ ວ່າຊິເຂົ້າໄປພຸ້ນ ຄັນເຂົ້າໄປແລ້ວມື້ອື່ນເຊົ້າ ໃຫ້ທາງນີ້ໂທຕອນແລງນີ້ ມື້ອື່ນເຊົ້າແລ້ວເຮົາເອົາລົດໄປພຸ້ນ ຊື້ຂອງຢູ່ຂອງກິນໄປ ເນາະ. ເຫຼົ້າເບຍເຮົາໄປ ເຮັດແນວນັ້ນໄດ໋ ໄປນອນພຸ້ນຄືນໜຶ່ງ ເພາະວ່າໄປ ໂອ້ ຄັນເຮັດມັນກໍໄດ້ເຮັດຢູ່ພຸ້ນແຫຼະເນາະແມ່. ແມ່ນແຫຼະ. ພໍ່ຢູ່ພຸ້ນເດ້ ພໍ່ແມ່ເຂົາກໍຢູ່ ລູກຫຼານຜູ້ໃດຊິໄປນຳກໍຂຶ້ນລົດເຮົາໄປນຳດຽວເລີຍ. ລູກຫຼານມີແຕ່ ໄປຢາມ ຕ່າງໄດ້ໄປຢາມເນາະ ຕ່າງໄດ້ໄປຢາມ. ບາງຄົນນີ້ອາດຊິບໍ່ທັນໄດ້ໄປກໍມີເດ້ ລູກຫຼານນີ້ ບໍ່ ມີຢູ່ບໍ່ ຄົນບໍ່ທັນໄດ້ ໄປພຸ້ນນະ. ໄປບ້ານເກົ່າແລ້ວ ໄດ້ທ່ຽວໄປຢູ່ເນາະ. ໄປຕະຫຼອດ ໂດຍ ໂດຍ ເອົາ ມີແຕ່ໃຫ້ພໍ່ເຖົ້າລົມກັບແມ່ເຖົ້າກ່ອນ ຄັນວ່າມີຫຍັງກໍໄປລົມກັນຢູ່ພຸ້ນ ແລ້ວມື້ອື່ນເຮົາກໍຕຽມເຄື່ອງຕຽມຂອງໄປນອນພຸ້ນ. ນອນພຸ້ນຄືນໜຶ່ງ ນອນພຸ້ນຄືນໜຶ່ງ ເຊົ້າຍັງໄດ້ເມືອ ຕອນແລງແລ້ວເຮົາກໍລົມວຽກລົມງານກັນ ໄປເລາະເບິ່ງບ້ານເບິ່ງນັ້ນກ່ອນ. ເລາະເຂົ້າບ້ານປ່າເມືອງດົງແຫຼະ ສະຫວາດ ສະຫວາດ ກໍໃສ່ເບັດໃສ່ມອງເນາະ ຢູ່ກັນເນາະ. ໃສ່ເບັດໃສ່ມອງ ກໍຈຸໜ້າບ້ານນີ້ກໍລົງໃສ່ເບັດໃສ່ມອງຂາຍຢູ່ພຸ້ນແຫຼະ. ຈຸແຫຼມໄຊພຸ້ນລະມາຊື້ ຈຸລັກຊາວ. ໂດຍ ເອົາ ເລື່ອງນີ້ແຮງຄັກກວ່າເກົ່າບາດນີ້. ໂອ້ຍ ບໍ່ໄດ້ຈົບຢູ່ບ່ອນນີ້ ແຮງຄັກກວ່າເກົ່າອີກບາດນີ້. ໂອ້ ໜ້າສົນໃຈເດ້ນີ້ເດ້ ເລື່ອງລາວນີ້ ເລື່ອງລາວຄວາມຮັກນີ້ໜ້າສົນໃຈແຮງ ເພື່ອຊິໄດ້ລູກໄດ້ເມຍ ມັນຕ້ອງຍາກໄປຊິໃດ ມັນຈັ່ງແມ່ນໄດ໋ພໍ່ເຖົ້າເອີຍ ເນາະ. ຄັນມັນງ່າຍຊິມັນບໍ່ແມ່ນເນື້ອຄູ່. ໄກວ່າ ກ່ອນຊິໄດ້ເມຍກໍບໍ່ແມ່ນງ່າຍ ກ່ອນຊິໄດ້ຜົວກໍບໍ່ແມ່ນງ່າຍອີກເນາະ. ບໍ່ແມ່ນຄືເບີຕອງວ່າເອົາມື້ນີ້ ເອົາເບີນີ້ລະຖິ້ມເບີ ເອົາເບີໃໝ່ເນາະ ບໍ່ໄດ້ແລ້ວ. ໄກ ຕ້ອງໄດ້ລົມເດ້ ກ່ອນຊິໄດ້ລູກສາວໝູ່ກໍບໍ່ແມ່ນງ່າຍ ໄດ້ ຢາກໄດ້ລູກອັນຊາຍໝູ່ກໍບໍ່ແມ່ນງ່າຍ ຄືຂ້ອຍນີ້ກໍໄດ້. ແມ່ນເຫັນເງົາແລ້ວຄຸບ ເຫັນກົບແລ້ວຖື ບໍ່ໄດ້ມີບ່ອນຄ້າງ. ບໍ່ຄ້າງຢູ່ກັນແລ້ວເນາະ ຢ້ານເຮົາມີຜູ້ບ່າວຜູ້ສາວຍາດແຍ່ງກໍ ບໍ່ຢາກແລ້ວ ເຈົ້າຊິ ຂ້ອຍຊິບໍ່ມີໃຜແລ້ວ. ເອົາ ຢ້ານມີບ່ອນຄ້າງບ່ອນຄາຢູ່ເນາະ ກໍບໍ່ພໍເອົາເນາະ. ແມ່ນ. ຂ້ອຍຊິບໍ່ມີໄດ໋ ຂ້ອຍປອດລະທິດລະຊອຍດັງອ້ອຍຢູ່ໃນກໍນີ້. ມີເອົາແລ້ວ ບາດນີ້ຢູ່ຫຍັງ ໄປຊິຮູ້ໃຜເນາະ ຢູ່ຄົນບ້ານຄົນເມືອງ ເຂົາລົມຜູ້ຊາຍ. ກາຍວ່າ ເອົາ ມາລຸ້ນນຳກັນໄດ໋ພີ່ນ້ອງ ລຸ້ນນຳກັນໄດ໋. ປ້າ ຊິໄດ້ໄປຂໍຢູ່ປ່າຢູ່ດົງພຸ້ນນະ ຂີ່ເຮືອໄປອີກ. ໂອ້ຍ ຕື່ນເຕັ້ນເດ້. ລູກຫຼານນີ້ຕື່ນເຕັ້ນແທນນະ. ມັນເປັນຫ້ວຍຕິ ເຂົ້າໄປ ເປັນຫ້ວຍ ແລ້ວຕົວນ້ຳເທີນເລີຍເຫາະ? ຢູ່ແຄມນ້ຳເທີນນັ້ນແຫຼະ. ກົກເຮືອນເກີດຕົວນ້ຳເທີນຄືແບບນີ້. ອ່າງບໍ່? ປຸກໃກ້ອ່າງນ້ຳພຸ້ນ. ອ່າງນ້ຳນີ້ຢູ່ເຕີ ບ້ານນີ້ຢູ່ເທິງ. ແຕ່ວ່າຕົວນັ້ນເປັນບ້ານເກົ່າແກ່ເລີຍແມ່ນບໍ່? ບ້ານເກີດເມືອງນອນແທ້ລະນັ້ນນະ. ບໍ່ທັນໄດ້ເຫັນນະ ລູກຫຼານກໍບໍ່ທັນໄດ້ເຫັນອີ່ຫຼີ. ອ້າວ ໄປກໍຈັ່ງເບິ່ງວ່າ. ຍັງວ່າລະ ຊິໄດ້ເຫັນງວດນີ້ລະ ຊິໄດ້ເຫັນນຳພໍ່ເຖົ້າແກ້ວນີ້ລະ. ຄັນບໍ່ມີພໍ່ເຖົ້າແກ້ວ ເຮົາກໍບໍ່ໄດ້ເຫັນຊ້ຳ. ແມ່ນແຫຼະ. ເອົາ ມາລຸ້ນນຳກັນພີ່ນ້ອງວ່າເລື່ອງລາວຊິເປັນຈັ່ງໃດ ຄວາມຮັກຂອງພໍ່ເຖົ້າແກ້ວຊິສົມຫວັງຫຼືບໍ່ ຄວາມຮັກຂອງແມ່ດວງກັບພໍ່ເຖົ້າແກ້ວຊິແມ່ນເນື້ອຄູ່ກັນບັດເຖົ້າແທ້ບໍ່ ກະມາລຸ້ນນຳກັນ. ລູກຫຼານທີ່ເບິ່ງນີ້ລຸ້ນເດ້ນີ້ ເຂົາລຸ້ນເດ້ນີ້ ລຸ້ນນຳກັນ. ຈັ່ງໃດກະມາເບິ່ງ ປ້າດ ຕື່ນເຕັ້ນແທນ ຕື່ນເຕັ້ນແຮງພີ່ນ້ອງເອີຍ. ມາຮອດຈອດເຖິງໄດ້ ລາວວ່າມາກະ ຂ້ອຍກະມານຳຫຼານຂ້ອຍ ແຕ່ວ່າຫຼານຂ້ອຍພາມາ. ແມ່ນ. ລາວວ່າ ເພິ່ນມາຮອດຫັ້ນແລ້ວກະ ເຮົາກໍຍັງຕົກໃຈ ເອົ້າ ມາແນວໃດບໍ່ບອກບໍ່ກ່າວເລີຍ ບາດນີ້ມາປະໂຫຼ ຄັນບອກແລ້ວບໍ່ຢູ່ເດ້ຊະ ບອກແລ້ວເຮົາກໍບໍ່ຢູ່. ໂອ້ ໂທຫາບໍ່ຮັບຈັກເທື່ອ ໂອ້ຍ ແລ້ວວ່າເຂົາໜີປະກັນແລ້ວ ເຂົາບໍ່ຮັບກັນແລ້ວ ອ້າຍວ່າ ບໍ່ຕິ. ຖ່າຍໂທລະສັບຈົນໄດ້ຍິນສຽງໂທລະສັບຮ້ອງເຕເຕ ວ່າແມ່ນໃຜນໍໂທມານີ້ວ່າ ພໍດີປະພາຕັດກົກມັນຢູ່ລະຮັບໂທລະສັບ ເລື່ອງປະ ຢູ່ໃສດຽວນີ້ວ່າ ເອີ ຂ້ອຍວ່າຢູ່ປ່າມັນ ແລະ ສວນມັນນີ້ແຫຼະ. ອີ່ແມ່ ອັນກັບໄປບ້ານເກົ່ານີ້ປີໜຶ່ງຈັກເທື່ອ? ກັບໄປເມືອບ້ານເກົ່າພຸ້ນນະ ໄດ້ ປີນີ້ແຫຼະ ແມ່ກໍຈະລົງເທື່ອດຽວ. ເອີ ບ້ານນີ້ ແມ່ຈະຫາກະລົງໄປບ້ານເກົ່າຫາເທື່ອດຽວ. ຈະມາມື້ວານມື້ຊືນ. ຫາກະມາເນາະ ມາລົງລ້ຽງໝາເດ້. ເອົາແລ້ວລະ ລ້ຽງໝານະ. ແລ້ວ. ອໍ ເນາະ ບໍ່ຮູ້ເນາະ ຄັນຮູ້ຊິໄປນຳ ລ້ຽງຄູ່ປີເນາະ. ລ້ຽງຄູ່ປີໄດ໋. ມີໃຜເປັນໝໍ? ອ້າວ ກະແຖວບ້ານເຮົານີ້ຫວາ. ເອີ ໂອ້ ເທື່ອໜ້າ ປີນີ້ລ້ຽງຢາແລ້ວ. ປົກກະຕິ ໂອ້ ຄັນເຈົ້າຢາກໄປ ຢາກໄປກໍ ເຈົ້າໄປ ຂ້ອຍກໍໂທຫາ. ເອີ ປີໜ້າເດີ. ເອີ ປີໜ້າ ປີໜ້າຊະ ປີໜ້າເດີ. ຊວນເພິ່ນລ້ຽງອີກ ເພິ່ນບໍ່ລ້ຽງອະ. ໂອ້ ລ້ຽງກໍລ້ຽງເທື່ອດຽວແລ້ວເນາະ. ລ້ຽງຢາແລ້ວກໍຈະບໍ່ເອັດກໍ ບໍ່ແມ່ນຄືໝໍໂຕວ່າຈະພອນຍາມເລີລະພອນ. ເອີ ປີລະເທື່ອ. ໂອ້ ປີໜ້າ ປີໜ້າ ຫ້ວຍ ບາງເທື່ອໄດ້ເປັນແກ້ວເປັນດອງແລ້ວເສີໂຍ ແຮ່ງໄດ້ໄປແລ້ວເຂີຍເນາະ. ເອີ ເຂີຍກໍແຮ່ງໄດ້ໄປແຫຼະ. ເອີ ມາກໍມາ ໜາວນີ້ນະ ຫົວພູພຸ້ນນະ ພຸ້ນ ໄປທາງຫຼັກ 20 ພຸ້ນ. ຂີ່ເຮືອໄປ 3 ຊົ່ວໂມງພຸ້ນ. ບໍ່ ຂີ່ລົດໄປກ່ອນ ຂີ່ລົດໄປປະມານຊົ່ວໂມງໜຶ່ງ ແລ້ວຈັ່ງໄດ້ຂີ່ເຮືອ ຂີ່ເຮືອໄປອີກ 3 ຊົ່ວໂມງ ຈັ່ງຮອດບ້ານຜູ້ສາວນະ. ອໍ 3 ຊົ່ວໂມງ ໄປແລ້ວ ໄປແລ້ວ ສຳພັນໜຶ່ງ. ແມ່ນຄວາມນະ ບໍ່ຊິຍາກ ແຕ່ຂະໜາດວຽງເຈົ້າກໍຍັງໄປ. ແມ່ນ ຈຸດປະສົງແລ້ວ ບໍ່ໄດ້ 3 ຊົ່ວໂມງກໍໄປແລ້ວ. ເອີ ຊ່ຳນັ້ນວ່າໄກ ເຈົ້າຍັງບໍ່ຮອດກໍເລີຍ. ທາງໄທເຈົ້າຍັງໄປໄດ້. ແຕ່ໄທເຈົ້າຍັງໄປ. ເຮົາບໍ່ໄດ້ໄປຢູ່ເນາະ ເຮົາໄປຢາມ ບໍ່ໄດ້ຍາກ. ໄປ ໄປໃຫ້ມັນສຸດ. ໄປກໍຍ່າງຍັງໄຄໄດ້ນີ້. ເອີ ຂີ່ເຮືອ ນັ່ງເຮືອໄປ ຄັນຍ່າງກໍຍັງວ່າເມື່ອຍ. ລົງແຕ່ລົດມາຂີ່ເຮືອ ຍັງເປັນຊະວາດພໍຕາຍໄປແລ້ວ. ໃສ່ໃຈຂ້ອຍ ລົງຈາກລົດມາຂຶ້ນຍົນແຮ່ງດີຂ້ອຍນີ້. ຂ້ອຍລະມັກແທ້ນະ ຄາລົມ ຄາລົມອີ່ແມ່ນີ້. ໂອ້ ຄັກໆໆໆ. ບໍ່ມັກຕົວໄປທາງໃດກໍຍ່າງນີ້ ຍັງບໍ່ມັກໄດ້ຂ້ອຍໄດ໋. ໄດ້ໄປໃສ່ກະເປົາເງິນຈະຂຶ້ນລົດ ໂອ້ຍແມ່ ມັນລະສະຫວັນເກີດ. ໂອ້ ນ້ອງເວົ້າຄາລົມໃສ່ອ້າຍບ່າວວຽງຫຼວງແດ່ນະ ຈັກໜ້ອຍໜຶ່ງ ດຽວບຸດໜຶ່ງເດີ. ເອົາ ລົມເບິ່ງດູ ລົມຜູ້ສາວເຮັດໃດ ເຮົາຊິໄດ້ໄປຂໍເພິ່ນນີ້. ລົມແລ້ວຜູ້ບ່າວລະບໍ່ລົມ ລົມແຕ່ຜູ້ສາວຊິ. ລົມຢູ່ໃນຊັ້ນ ເຮົາມາຖາມ ດຽວນີ້ຊິໃຫ້ຂໍບໍ່ ຫຼືບໍ່ໃຫ້ຂໍ ແລ້ວກໍໃຫ້ເວົ້າ. ເອົາ ຂໍກໍຮອດຜູ້ໃຫຍ່ ຜູ້ກໍຂ້ອຍຊິຮູ້ໄປສັງເນາະ. ໂອ້ ສະແດງ ຄົນກໍຍັງມີພໍ່ມີແມ່ ມີອ້າຍມີນ້ອງລະບໍ່? ເອີ ມີແຫຼະ ມີ. ສະແດງວ່າບໍ່ມີລະບໍ່? ກັນເອກອນ ກອນໂດອາຕິອະ ເພິ່ນໃຫ້ເອົາ ລູກຂ້ອຍລະຫຼາຍເດ້. ຫຼານເດ້ ລູກຂ້ອຍນະຫຼາຍ ຫຼານກໍສອງຄົນ ລູກຊາຍສອງ ລູກສາວຜູ້ດຽວ. ໂຍ ກໍຫຼາຍຄືດຽວຫັ້ນແຫຼະ ພໍ່ເຖົ້າຫຼາຍ. ແລ້ວເອົາໄປວ່າ ໂອ້ຍ ໄປຈັງລູກເຈົ້າພັນຫຼາຍແທ້ວ່າ ເປັນຫຍັງບໍ່ສະເໜີແຕ່ກີ້ວ່າ ຂ້ອຍສະເໜີແຈ້ງເລີຍນີ້ນັ້ນ ຂ້ອຍມີລູກໄດ໋. ບໍ່ກ່ຽວ ບໍ່ແມ່ນວ່າແມ່ຮ້າງແມ່ໝ້າຍ ບໍ່ແມ່ນວ່າບໍ່ມີລູກບໍ່ມີເຕົ້າໄປແຕ່ໃດ ບໍ່ແມ່ນວ່າແມ່ກະແດງກະດູນໄປແຕ່ໃດ. ແຕ່ວ່າລູກສາມຄົນ ລູກສາວຂ້ອຍ ລູກຊາຍ ສາມຄົນ ຫຼານແດ່ສອງຄົນ. ໂອ້ ກໍມີຫຼານນັ້ນແຫຼະເນາະ. ຖົມມັກດຽວຊິບໍ່ແມ່ນເວົ້າເນາະ ຢ່າອົມນອນພຸ້ນລະ. ອ້າວ ອົມຫຍັງ ອົມນົມ ຈັກອົມນົມ ຈັກອົມຫຍັງລະ ຂໍອະນຸຍາດບັດຄຳເຈົ້າ ຂ້ອຍຊິຄົນເວົ້າແຈ້ງເລີຍນະ ຂ້ອຍບໍ່ໄດ້ຊັກເຊື່ອງເອື້ອງອຳໃຜໃດ ຄົນມັກດຽວເນາະ. ໄມ້ປອງໜຽວຂ້ອຍຖອດຈາກເລີຍ. ອ້າວ ເນາະ ເອົາໄປປະຖົມ ໂອ້ຍ ໄປຊ່າງລູກເຈົ້າພັນຫຼາຍແທ້ວ່າ ຂ້ອຍຊິບໍ່ມັກ. ອ້າວ ເຮັດແນວໃດບັດນີ້ ເນາະ ກໍຕ້ອງໄດ້ຮູ້ ບໍ່ແມ່ນວ່າຮູ້ແຕ່ເຮົາເນາະ. ຄັນວ່າບໍ່ຕິບໍ່ເຈລູກເຕົ້າຂ້ອຍລະເອົາກໍເອົາ. ປົກກະຕິແລ້ວ ເຈົ້າເວົ້າກໍຟັງແລ້ວເດ້. ອ້າວ ຈັ່ງໃດບໍ່ວ່າບໍ່ສະເໜີລູກ ສະເໜີຜົວ ສະເໜີຜູ້ບ່າວຜູ້ແພ້ວ ຂ້ອຍປະກາດເລີຍຂ້ອຍນັ້ນ. ເວົ້າດຽວຢູ່ໂຮງໝໍພຸ້ນເລີຍ. ອ້າວ ນີ້ເດ້ລູກຂ້ອຍ ເຈົ້ານັບໃຫ້ເບິ່ງ. ບໍ່ແມ່ນຄືຂະເຈົ້າວ່າ ໂອ້ຍ ເຊື່ອງຂ້ອຍຊິຢ້ານຜູ້ບ່າວບໍ່ມັກ. ໂອ້ຍ ໃຜບໍ່ມັກລະຢ່າຂ້ອຍນັ້ນ. ກໍແມ່ນເອີຍ. ເອົາຄວາມຈິງມາໃສ່ກັນເນາະ. ເອົາຄວາມຈິງ ຂ້ອຍເວົ້າຄວາມຈິງເລີຍ. ໃຜເອົາລະເອົາ ຂ້ອຍມີລູກ ມີຍິງ ລູກຂ້ອຍກໍຫຼາຍ. ລູກກໍປານວ່າໄດ້ລ້ຽງເຂົາ ລູກສາວ. ເຂົາຮອດລ້ຽງເຮົາພຸ້ນ. ຊຸມື້ນີ້ ຈັກລ້ຽງບໍ່ລ້ຽງແຫຼະ ເອົາໄປແລ້ວໄປຄຽດຊັງຂະເຈົ້າ ລູກຂ້ອຍໄປກິນນ້ອຍ ລູກເຈົ້າໄປກິນຫຼາຍ. ບໍ່ພື້ນເປັນເງິນເປັນຄຳກໍແບ່ງແຕ່ລູກເຈົ້າ ລູກຂ້ອຍພັດບໍ່ໃຫ້ ບໍ່ໃຫ້ເວົ້າ ຂ້ອຍບໍ່ໃຫ້ເວົ້າເດັດຂາດ. ແມ່ນແຫຼະ ຖືກລະ. ອ້າວ ຂ້ອຍເວົ້າແຈ້ງໂທດ ຄະແນນບໍ່ໄດ້ເງິນມາລະ ມີເງິນຊື້ກິນສອງເທົ່າຫັ້ນຫວາ ລູກຫຼານເຂົາ. ຄັນຍັງມີກໍຫຼານມາເອົາຂະໜົມສູ່. ຫານ້ອຍ ຫານ້ອຍ. ກໍຊ່ຳນັ້ນແຫຼະ. ໄດ້ເຂົ້ານ້ຳຊ່ຳປາກໍມີ ເວລາກໍຂະເຈົ້າແກ້ມໂພະແກ້ມເມະກໍມີ ໂພະເມະກັບລູກຊິກໍແກ້ມນ້ອຍ ບໍ່ແກ້ມນ້ອຍກໍແກ້ມຫຼາຍ. ແຕ່ມັນກໍມີແດ່ ເວົ້າ ພໍ່ມີກໍພໍ່ແບ່ງ ແມ່ມີກໍແມ່ແບ່ງ ລູກມີກໍເອົາມາໃຫ້. ຄືຊຸມື້ນີ້ບໍ່ກິນນຳລູກ ຂ້ອຍກໍບໍ່ໃຫ້ກິນນຳໃຜ ຜົວໜີແລ້ວກໍກິນນຳລູກ ລູກສອງຄົນນີ້ບໍ່ເບິ່ງ. ຂໍອະນຸຍາດຖາມອີ່ແມ່ລະກັບພໍ່ລະ ອັນຜົວນະ ເພິ່ນເສຍບໍ່ ຫຼືວ່າ ເສຍເລີຍ ໄປເອົາເມຍໃໝ່ ປະເນາະ. ໄປເອົາເມຍໃໝ່ ເອົາຢູ່ພຸ້ນ ຢູ່ນຳຫ້ວຍນະກະດົກ. ໂຕບໍ່ງາມຢູ່ເພິ່ນກໍປະ. ເດ້ ຊະກໍຍັງມີຜູ້ເຫັນຄວາມງາມຂອງເຈົ້າຢູ່ເດ້ ຍັງຕາມມານີ້. 60 70 ກິໂລ. 5 ປີ 6 ປີແລ້ວ. ໄດ້ 6 ປີນີ້ແຫຼະ. ໄດ້ 6 ປີ ໄປແຕ່ລູກສາວຂ້ອຍໄດ້ເກີດລູກບ້ານີ້ ຫົວບ້ານນີ້ ຫົວບ້ານນີ້ພໍ່ນີ້ ບໍ່ໄດ້ມາຢາມເທື່ອ. ນະ ບໍ່ໄດ້ມາຢາມເທື່ອ ບໍ່ເລີຍ ຈັກຕາຍບໍ່ຈັກຫຍັງ ບໍ່ຮູ້ເລີຍ. ແບບບໍ່ໄດ້ຕິດຕໍ່ເລີຍເນາະ. ເພິ່ນໄດ້ໃໝ່ແລ້ວ ເພິ່ນບໍ່ມາ. ໄດ້ໃໝ່ ເພິ່ນໄດ້ ເພິ່ນຍັງມາເດ້ເນາະ. ຄືຂ້ອຍກໍຄືດຽວ ໄດ້ໃໝ່ ຂ້ອຍບໍ່ໄດ້ງ່ວງເລີຍ. ເອົາກໍເພື່ອໄດ້ມີຜູ້ປາກຜູ້ລົມເນາະແມ່ເນາະ. ມີຜູ້ປາກຜູ້ລົມ ກໍບໍ່ໄດ້ຄິດວ່າຊິມາມຸກມຸນຫາເງິນຫຍັງກະດັກກະດໍດອກເນາະແມ່ເນາະ. ຄະແນນວ່າໄດ້ຜູ້ປາກຜູ້ລົມ ມີຄູ່ຊີວິດສ່ຳເທົ່າ. ມີຜູ້ຕີຂີ້ຕີຍຸງວ່າຊະເຖາະ. ເດ້ຊະ ຕີທັກທອກທັກແຕນຄືເພິ່ນເວົ້າ. ອໍ ຄັນເອົາໝໍແຄນມານີ້ໃຫ້ອີ່ແມ່ນີ້ຍັງໄດ້ຢູ່ໄດ໋ນີ້ນະ. ເນາະ ເອົາໝໍແຄນມານີ້ລຳໆຍັງໄດ້ຢູ່ໄດ໋ນີ້ໄດ໋. ບອກອີ່ແມ່ກໍລຳຢູ່ເນາະ. ບໍ່ ແມ່ບໍ່ເຄີຍລຳ ແຕ່ວ່າລຳຫຼິ້ນລຳຫົວກໍໄດ້ຢູ່ເນາະ. ຫຼິ້ນລົມ ລຳຫຼິ້ນທຳມະດາຢູ່ໄດ້. ໂດຍ. ເລາະຫ້ວຍຊິໄປຜູ້ດຽວ ຊິລຳກໍຢ້ານເສືອ. ລຳໄລ່ເສືອ ຈັດເຊີງຈັດເສືອກະ. ພໍ່ເຖົ້າແຫຼະຢູ່ຜູ້ດຽວເລີຍອັນນີ້. ລູກເຕົ້າເພິ່ນກໍ ເອົາເມຍແຂກ. ເອົາເມຍເອົາຫຍັງໝົດແລ້ວ. ເພິ່ນມາຜູກແຂນໃຫ້ກັນດຽວເຊົ້າ. ເພິ່ນຜູກແຂນ ໂທຫາວ່າຫຼານໄປເອົາຂວັນໃຫ້. ຊ້ຳແຕ່ເຈົ້ານີ້ສະບາຍແລ້ວ ພໍ່ເຖົ້າແມ່ເຖົ້າ ເອົາດຽວກໍເບິ່ງ ຍັງແຕ່ລູກແຕ່ຫຼານສ່ຳຫັ້ນ ເຂົາກໍບໍ່ໄດ້ວຸ່ນວາຍພຽງກະດັກກະດໍດອກຊ້ຳ. ເຮງລະ ອັນນີ້ລະເຮງ. ໄອ້ຫຼານສາວນີ້ວ່າ ໂອ້ ລ້ຽງເອົາຂະດອງ ສອງຄົນນີ້ແຫຼະເຮງນະ. ອັນນັ້ນວ່າ ລ້ຽງເອົາຂະດອງ. ແມ່ມັນປະລະແຕ່ຍັງນ້ອຍໆ. ກິນແຕ່ຂະໜົມ. ແມ່ມັນລະເອົາ ພໍ່ມັນລະເອົາຜົວ ເອົາເມຍໃໝ່ເດ້. ເອົາອີກລະ. ເດ້ລູກຜູ້ ອັນນີ້ລູກສອງຄົນນະ ວ່າລ້ຽງລູກບ້ານນີ້ນະ ບໍ່ຂ້ອຍກະ ມີລູກເມຍໃໝ່ລະ ອັນນີ້ເມຍປະ. ລູກເມຍໃໝ່ແລ້ວຍັງນ້ອຍໆແດງໆ. ໂອ້ ຊາຍລາວກໍໄດ້ສາມເມຍລະ. ໂອ້ ຜູ້ທີສາມ ລູກຜູ້ທີສາມ. ບັດລູກລະເອົາມາໃຫ້ທາງພີ້ລ້ຽງເບິດເລີຍ. ເອົາຄົນທາງພີ້ ເອົາຄົນທາງພີ້ ຄົນແຕ່ເຮົາ ແຕ່ເຮົາບໍ່ເຮີເດ້. ເມຍມັນກໍຢາກໄດ້ກໍຂໍຜູ້ໜຶ່ງ ແຕ່ຂ້ອຍບໍ່ເຮີ. ໂອ້ ໄດ້ລ້ຽງແລ້ວພັດແພງກວ່າຄົນເນາະ. ຈະວ່າເພິ່ນເອົາກໍເຮັງເບິ່ງອາທິດສອງຄົນ. ເອົາ ພີ່ນ້ອງ ອັນນີ້ກະເບິ່ງ ຕິດຕາມເບິ່ງນຳກັນເນາະ. ຈັ່ງໃດກະດຽວໃຫ້ພໍ່ເຖົ້າແກ້ວຕັດສິນໃຈກ່ອນອີກບາດໜຶ່ງເນາະ. ອັນນີ້ຕາມຄຳແນະນຳແຫຼະ ກໍຕ້ອງໄດ້ໄປຫັ້ນແຫຼະ ເພາະວ່າອີ່ແມ່ເພິ່ນກໍວ່າຕ້ອງສຸດຂາດຢູ່ພຸ້ນ ໄດ້ໄປລົມຢູ່ພຸ້ນ. ອັນນັ້ນປຶບ ແລ້ວເຮົາກໍຫອບເບຍຂຶ້ນໄປຈັກສອງແກັດໄປ ໄດ້ມີຄຳປາກຄຳລົມເດ້ ເຫຼົ້າຢາປາແປ້ງໄປລົມ ລົມຢູ່ພຸ້ນ. ເອົ້າ ມາລຸ້ນນຳກັນພີ່ນ້ອງ ຕ້ອງໄດ້ຂີ່ເຮືອຂີ່ແພໄປພຸ້ນໃດ໋ ຢູ່ບໍ່ແມ່ນວ່າບ່ອນນັ້ນ ຢູ່ຄືບ້ານເມືອງແທ້ເຮົາໃດ໋ ໄດ້ບຸປ່າບຸດົງໄປໄດ້ບາດນີ້ເນາະແມ່ເນາະ. ແມ່ນ ຂີ່ເຮືອຂີ່ແພໄປ. ເອົາ ລໍຕິດຕາມເບິ່ງນຳກັນເດີພີ່ນ້ອງເດີ ຢ່າພາດເດັດຂາດ ເລື່ອງນີ້ແຮງໜ້າຕື່ນເຕັ້ນກວ່າສິ່ງທີ່ບ່າວຕຽງຄຳນຳສະເໜີທີ່ຜ່ານມາ. ເພິ່ນຊິໄດ້ເນື້ອໄດ້ຄູ່ຫຼືບໍ່? ອີ່ແມ່ກໍຊິໄດ້ມີເນື້ອຄູ່ປົງຂຶ້ນຫຼືບໍ່? ອີ່ພໍ່ກໍຊິໄດ້ເນື້ອຄູ່ຢູ່ໜ້າກາຍຫຼືບໍ່? ລຸ້ນກັນ ລຸ້ນກັນເດີ.